ອົາ ບໍ່ເປັນຫຍັງ ກິນເລີຍ ກິນເລີຍ. ເອົາໄວ້ກ່ອນ ເອົາໄວ້ທັງໃຫ້ແຂກໃຫ້ຄົນເພິ່ນກິນກໍໄດ້ເນາະ ທາງອ້າຍບໍ່ຍາກ ອ້າຍກິນນ້ຳໃສ່ກໍໄດ້. ຄືວ່າເປີດຄລິບໜ້ອຍເນາະ ເປີດຄລິບເປີດພາບມາອີກບາດນີ້ກໍພີ້ແຫຼະ ຢູ່ບ້ານຊ່ອງຂອງນ້ອງອາຈຽງເດີພີ່ນ້ອງເດີເນາະ. ພ້ອມທັງນ້ອງພະລັກ ໂອ້ຍ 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 ເລີ ລ້າງໜ້າບໍ່ລູກ? ສະບາຍດີປ້າລຸງແດ່. ສະບາຍດີ ເດີ ສະບາຍດີທາງນ້ອງຮັງ ມາເລີ ບໍ່ມີໄຫ້ບໍ່ມີຮ້ອງລຸ້ນນີ້ເນາະ ໜ້າຂາວປ່ອຍລອຍຢູ່ເລີ. ພໍ່ເຈົ້າເຮັດຫຍັງ? ພໍ່ເຈົ້າເຮັດຫຍັງຢູ່? ພໍ່ເຈົ້ານັ່ງທ່ອງຄາຖາຢູ່ເນາະ. ເອົ້າ ອັນ ພາລ້າງໜ້າໃຫ້ເພິ່ນແດ່ພີ່ ພາເພິ່ນມາເຊັດພີ່ ເພິ່ນຊິໜາວເນາະ. ໃສທາງນັ້ນ ເຮັດຫຍັງເດ້ທາງນີ້ເນາະ? ຈັ່ງໃດ? ໂອ້ຍ ເຮັດຫຍັງນະ? ເບິ່ງປຶ້ມ ປຶ້ມ. ໂດຍ ໂອ້ ເພິ່ນເຮັດ ເຊັນຫຍັງໃຫ້ຫັ້ນນະ? ເຊັນນ້ຳ ປະປາ ເຊັນນ້ຳປະປາບໍ່? ໂອ້ ຮຽບຮ້ອຍ. ເອີຍ ຍ່າງເມື່ອກີ້ນີ້ບໍ່ໄດ້ເຫັນເດ້ຫະ. ໂດຍ ໂອ້ ຮຽບຮ້ອຍພີ່ນ້ອງເນາະ. ໂດຍ ເອົ້າ ສະບາຍ ໂດຍ ໂດຍ ສະບາຍດີທາງນ້ອງອາຈຽງເພິ່ນ. ໂອ້ຍ ໜຶ້ງເຂົ້າໜຶ້ງນ້ຳ ຍາມຄ່ຳແລງພີ່ນ້ອງເນາະ. ໂດຍ ນີ້ ໃສ່ໆ ຫາບ່ອນຕັ້ງກ່ອນ ເວົ້າດັງເດີນ້ອງອາຈຽງເດີ. ໂດຍ ຊິມາເວົ້າອັນນີ້ສູ່ຟັງບາດນີ້ເດີ. ໂດຍ ໃສ່ລະ ມານັ່ງນຳພີ່ກໍໄດ້ ອັນນັ້ນນ້ອງ. ມານັ່ງນຳອັນພໍ່ເຈົ້າພີ້ເດີ ນ້ອງພະລັກ. ລຸກຈັກ ມານັ່ງສອງຄົນໄດ້ບໍ່? ໂດຍ ໄດ້. ເອີຍ ນັ່ງໃກ້ຜົວແທ້ເລີຍ ຄືໃຫ້ກຽດກັນນີ້ແຫຼະເນາະ. ໂດຍ ເອົາ ເວົ້າດັງໆເດີນ້ອງເດີ. ໂດຍ ໂທລະສັບບໍ່ຢາກໄດ້ຍິນປານໃດໄດ໋ນີ້. ເອົາ ໃສ່ ຫາບ່ອນຕັ້ງດີໆກັນເດີປ້າລຸງເດີ. ເອົາ ເອົາເນາະ ໃສ່ ອ່ານຫຍັງ ເຮັດໃດ ອ່ານປຶ້ມ. ກາບທັກທາຍເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ໂດຍ ບໍ່ວ່າຝັ່ງໄທຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ ໂດຍ ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ມື້ນີ້ມາໃນຍາມຄ່ຳໆແດ່ໜ້ອຍໜຶ່ງ ພ້ອມກັບສຽງເບົາໆ ໜ້າຊິເບົາແຫຼະພີ່ນ້ອງເນາະ ເພາະວ່າໂທລະສັບຢູ່ໃກ້ຫຼາຍ. ໂດຍ ໃຊ້ເບິ່ງ ໃຫ້ອ້າຍເບິ່ງນຳແດ່. ໂດຍ ເບິ່ງເດີ ໃບຢັ້ງຢືນຂໍອະນຸຍາດຕັດທໍ່ນ້ຳ. ໂດຍ ຄິວ ຮຽນຄະນະອຳນວຍການລັດວິສາຫະກິດນ້ຳປະປາແຂວງສະຫວັນນະເຂດ. ໂດຍ ໂດຍຜ່ານການຈັດຕັ້ງແຕ່ລະຂັ້ນເນາະ. ເລື່ອງຂ້າພະເຈົ້າ ທ້າວ ນາງ ທ້າວ ອາເຈືອງ ອາຍຸ 22 ປີ ຫາກະ 22 ບໍ່? ໂດຍ ອາຊີບທຳນາ. ໂອ້ ບໍ່ແມ່ນທຳນາເລີຍ ທຳໄຮ່ທຳສວນນີ້ເນາະ. ໂດຍ ຜິດແລ້ວໂຕນີ້ ບໍ່ເປັນຫຍັງພີ່ນ້ອງເນາະ. ທາງບ້ານເຮົາເພິ່ນໃຊ້ອາຊີບທຳນາ. ໃຜຂຽນໃຫ້ນີ້? ເຈົ້າຂອງ. ເຈົ້າຂຽນເອງນະ? ບໍ່ ເຈົ້າຂອງ. ໂອ້ ເຈົ້າຂອງ ໃຊ້ນ້ຳ ເຈົ້າຂອງຜູ້ໃຊ້ນ້ຳ. ໂດຍ ອໍ ຄົນໃຊ້ນ້ຳເພິ່ນຂຽນໃຫ້. ໂດຍ ບ້ານສະແລວ ເມືອງເຊໂປນ. ບ້ານສະແລວເດ້ນີ້ເນາະ. ເມືອງນັ້ນນີ້ ເມືອງເຊໂປນ. ບໍ່ ໂຕນີ້ ແມ່ນ ບ້ານສະແລວນີ້ ບໍ່ແມ່ນບ້ານສະແລວນີ້ ແລວຕົງລໍລີງ. ໂດຍ ເມືອງເຊໂປນ ແຂວງສະຫວັນນະເຂດ. ສະຫວັນ ມີຈຸດປະສົງຂໍອະນຸຍາດຕໍ່ທໍ່ນ້ຳປະປາຈາກທ້າວນາງອອມ ນາງອອນ ອອນເນາະ ອອນເນາະ. ຂ້ອຍເຫັນຕົວ ນ ນົກບ້ານເຮົາເປັນມໍມ້າຂອງໄທພີ່ນ້ອງ. ໂດຍ ອາຍຸ 32 ປີ ອາຊີບທຳນາຄືກັນ ອັນນີ້ກໍເນາະ. ແມ່ນເບິດ ອັນແບບດຽວກັນເບິດ. ໂດຍ ໂຕນີ້ບໍ່ໄດ້ເຊັນ ໂຕນີ້ບໍ່ໄດ້ເຊັນ. ໂດຍ ເຊັນສອງໃບເດ້ເນາະ. ເອົາຮຽບຮ້ອຍເນາະ ເກັບໄວ້ເດີ. ໂດຍ ເນາະ. ເອົາ ມື້ນີ້ເຂົ້າເລື່ອງເລີຍແລ້ວກັນພີ່ນ້ອງເນາະ ມື້ນີ້ເນາະ. ໂດຍ ລົງຄລິບໄປກະມີປ້າລຸງ FC ຢາກເຫັນໃນເຫັນບ້ານເຈົ້າເດີ. ໂດຍ ເຈົ້າຊິໄດ້ພາໃຫ້ໄປນີ້ແຫຼະມື້ອື່ນເນາະ. ເຊັດໂລດເຈົ້າບາດ ຍໍລົດຂ້ອຍມັນຖືກແຫຼະ. ເນາະ ເອົາລຸ້ນເບິ່ງນຳກັນພີ່ນ້ອງເນາະ. ໂດຍ ເຮົາຕ້ອງໄປແຕ່ຈັກໂມງ? ເຮົາຕ້ອງຖ້າທີມງານມາແລ້ວນະ. ປະມານ ທີມງານມາປະມານ 10 ໂມງເນາະ. ໂດຍ ເຮົາກໍໄປປະມານ 11 ໂອ້ ພໍດີທ່ຽງພີ່ນ້ອງເນາະ. ຮ້ອນຫົວກໍຈະແຕກລະ. 11 ຮອດນັ້ນປະມານ 12 ໂມງ. ໂອ້ ກໍຊົ່ວໂມງດຽວຄືກັນເນາະ. 12 ຢ້ານລົດອ້າຍຫັ້ນແຫຼະ. ໂອ້ ບໍ່ຕ້ອງຢ້ານເນາະ. ມັນຊິຖືກມື້ວັນດີເດ້ ມັນຕ້ອງມີແຕ່ແນວດີໆເດ້. ໂດຍ ເນາະ ບໍ່ລອງບໍ່ຮູ້ ປ້າລຸງເພິ່ນວ່າເນາະ. ຍາກຈັ່ງໃດກໍຍັງຜ່ານມາເລີຍນະ. ໂດຍ ກັບນ້ອງຮັງເລີຍ. ນ້ອງຮັງນຳເນາະ. ໂດຍ. ບໍ່ແມ່ນທາງລຸງຈັນຊິໃຫ້ນ້ອງຊອນພາໄປບໍ່? ນ້ອງຊອນຄືເກົ່າເດ້ ນ້ອງຊອນບໍ່ໄດ້ວ່າງເນາະ. ໂດຍ. ນ້ອງຊອນໄປໃສເດ້? ໄປອັນ ບໍ່ ມື້ອື່ນເຂົາບໍ່ໄດ້ກົນ. ຫັ້ນເດ້ ນ້ອງຊອນກໍວ່າງ ແຕ່ວ່າຢ້ານລາວເມື່ອຍ. ກໍໃຫ້ທາງລຸງຢືມລົດຂຶ້ນໄປກໍໄດ້ຕິເນາະ. ໂດຍ. ລອງເບິ່ງພີ່ນ້ອງເນາະ. ລົດຈະເອົາໄປແປງແຫຼະ? ຍັງຢູ່ພຸ້ນ. ເອົ້າ ມື້ອື່ນຊິໄປທັນ? ມື້ອື່ນໄປແປງແຕ່ເຊົ້າ. ຢູ່ແປງແຕ່ເຊົ້າ. ໂດຍ. ຫຼືວ່າອາຈານບໍ່ ອາຈານໄປໃຫ້ ແປງຢູ່ໃສ? ແປງຢູ່ບ້ານດົງນີ້ ດຽວນີ້ຍ່າງເຂົ້າເປັດເລີຍ. ເຈົ້າຊິຍູ້ໄປບໍ່? ໂດຍ ຍູ້ເອົາ. ແຕ່ວ່າອ້າຍມາຍາມມື້ເຊົ້າເດ ຢັນໄປກໍໄດ້ເນາະ. ໂດຍ. ເຈົ້າຂຶ້ນເຄິ່ງໃຫຍ່ ຢັນໄປໃຫ້ ຍາກດອກ. ມືດພີ່ນ້ອງເນາະ. ໂອ້ຍ ໂທລະສັບໄປເຫັນໄດ້ບໍ່ ເບິ່ງກັນເດີ. ໂດຍ. ຫາກະໜຶ້ງເຂົ້າບໍ່? ໂດຍ. ເຫັນຢູ່ໂທລະສັບກະເນາະ ຖ້າໃສ່ເລນນີ້ ບໍ່ແມ່ນສຸກບໍ່ຈັກນີ້. ໂອ້ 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 ຮ້ອນ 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 ຮ້ອນພີ່ນ້ອງ ຮ້ອນ. ຍັງພີ່ນ້ອງເນາະ ອ້າຍ ຂ້ອຍບໍ່ໄດ້ຮ້ອນ ຂ້ອຍເຮັດຄືຊື່ ທ້ອງເລີຍບໍ່ຈັກ ເຕັງຈິງຄືຢູ່. ໃສ່ລະດຸດອີຫຍັງນະ? ດື້ ໄດ້ແດ່ນ້ອງອັນເຈືອງ ອັນທາງບ່າວຊຽງເພິ່ນພາຕຽມການແນວໃດແດ່ມື້ນີ້ ມີຫຍັງແດ່? ມີໝໍ້ ແລ້ວກະນ້ຳແຫຼະ ນ້ຳ ປະປາ. ໂອ້ ນ້ຳປະປາເຂົ້າແລ້ວແຫຼະ ໃສ່. ໂອ້ ແລ້ວກະທາງບ່າວລາວ ແລ້ວກະມີເຂົ້າ ແລ້ວກະເງິນ 2 ລ້ານກີບ. ໂອ້ ເນາະ ໂອ້ຍ ທາງອ້າຍບໍ່ມີຫຍັງມາສົມທົບເລີຍເນາະ. ໂດຍ ບໍ່ເປັນຫຍັງ. ຂຶ້ນເຮືອນຂຶ້ນຊານ. ໂດຍ. ຂຶ້ນບ້ານໃໝ່ໃສ່ຫຍ້າງາມ. ໂດຍ. ໃຊ່ ສຸດຫຼໍ່ພະລັກ ຈະເອ ອາຍເອົາລູກ ຈະເວົ້າຫຍັງ? ຫຶ? ຊັ້ນບໍ່? ເນາະ ແມ່ນເນາະ. ຊັ້ນດີ. ໃຊ່ ຕາໄປຖືກຫຍັງອັນນີ້ຮະ? ໃນກ້ອງນີ້ເຫັນຢູ່ພີ່ນ້ອງ ແຕ່ຕາເຮົານີ້ແນມສະລັວສະລັວເລີຍ. ເນາະ ຈະເບິ່ງແມ່ນເນາະ ເນາະ. ໂດຍ. ຕາເຮົາແນມບໍ່ຢາກເຫັນເລີຍເນາະ. ໂດຍ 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 ເອົາໄປຈັ່ງໃດ? ໂອ້ ບໍ່ຢາກໃຫ້ເອົາໄປບໍ່ລູກ? ເອົ້າ ວ່າຈັ່ງໃດ? ຂໍສຳພາດອັນທາງອ້າຍພາລັກແດ່ເນາະ. ໄປໃສ? ສະບາຍດີອ້າຍ. ສະບາຍດີເດີລູກ ຈ້າ. ມາເສືອ. ຈ້າ. ສະບາຍດີ ຈ້າ ສະບາຍດີ. ຈຸຈ້າ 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 ເນາະ ຈຸຈ້າ. ບໍ່ໄຫ້ບໍ່ຮ້ອງພີ່ນ້ອງເນາະ ຢູ່ໃສກໍຢູ່ຫັ້ນເນາະ ຕັ້ງໄວ້ໃສກໍຢູ່ຫັ້ນໂລດ. ຈຸຈ້າ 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 ຈຸຈ້າລູກ ຈຸຈ້າ ຈຸຈ້າ. ຈ້າ ເນາະ ຈຸຈ້າ ຈຸຈ້າ. ເອົາເນາະ ໃສເພິ່ນມີຕຽມຫຍັງແດ່ເນາະ ເຈືອງມື້ນີ້? ປາດ ເບິ່ງ ມາເປີດເບິ່ງນ້ຳປະປາກ່ອນ. ໃສເນາະ ເຈືອງ ມາເປີດເບິ່ງຢູ່ຫະ. ເນາະ ຄັກອີ່ຫຼີນີ້ ນ້ຳໄຫຼໄຟສະຫວ່າງແລ້ວບັດນີ້. ໂອ້ຍ ອາຈານ ເຈົ້າຕ້ອງຫາຫຼັກມາອີກເດີ. ໄດ້ແລ້ວນີ້ ຫາຫຼັກມາຕອກປະກົບຄູ່ເລີຍນີ້ນະ ຕອກປະກົບຄູ່ນີ້ ບໍ່ໃຫ້ມັນຕິງເລີຍນະ. ຢ້ານເດັກນ້ອຍມາຫຼິ້ນເດ້ ເດັກນ້ອຍຫຼາຍນີ້ຄືກັນນີ້. ເປັນໄປໄດ້ຢາກໃຫ້ເຮັດຄອກສີ່ຫຼ່ຽມເລີຍ. ໂດຍ ມື້ອື່ນວ່າຊິເຮັດ. ໂອ້ ແຮງດີເນາະ. ໂອ້ ໂຕ ມັນບໍ່ຄິວ ມັນບໍ່ຄິວກາວບໍ່? ຕ້ອງເປີດຖິ້ມໄວ້ໜ້ອຍໜຶ່ງ ຄືຊິບໍ່ເປັນຫຍັງດອກເນາະ. ໂດຍ. ໃສ່ໄວ້ໃສ່ຫົດຜັກຊື່ໆນະ ຄືບໍ່ເປີດຖິ້ມ. ໂອ້ ຄັກເລີຍຮະເນາະ. ບ້ານສະແລນີ້ ເຮືອນໃຜແດ່ມີນ້ຳປະປານີ້ ນັບຫຼັງຄາໄດ້ຊ້ຳບໍ່ຈັກນີ້ເນາະ. ນັບໄດ້ເດ້ເນາະ ເຮືອນໃຜແດ່ມີ ເຫັນບໍ່? ດີໃຈແຮງ ດີໃຈແຮງ. ໂດຍ. ໂອ້ຍ ອາບນ້ຳຊຸມື້ແລ້ວບັດນີ້ເນາະ. ໂດຍ. ເອີຍ ຂ້ອຍຊິຖ້າເບິ່ງ ເຈົ້າຊິອາບບໍ່ມື້ແລງນີ້ ໜາວ. ອາບແຫຼະ. ອາບບໍ່? ໂດຍ. ໂຕ ອາບແລ້ວມີນ້ຳ ມີນ້ຳແລ້ວອາບ ບໍ່ມີນ້ຳບໍ່ໄດ້ອາບ. ຕ້ອງອັນຕັ້ງໄຟໄວ້ບໍ່ ຖ້າບໍ່? ໂດຍ ບໍ່ລະ. ອາບແລ້ວກະ ເຊັດຜ້າແພແລ່ນເລີຍ. ໃສ ມີປວງບໍ່? ມີບໍ່ປວງ? ປວງ ແມ່ນ ຍັງ ປວງແລ້ວ ປວງ ປວງເນາະ ປວງ ບໍ່ມີ ບໍ່ມີປວງ. ເຈົ້າຂອງພາສາບໍ່ຮູ້ພາສາບັດນີ້ພີ່ນ້ອງເນາະ. ຂ້ອຍເວົ້າບໍ່ຖືກພີ່ນ້ອງເນາະ. ຫາລັກໝາກກ້ວຍເຫີມມາຈີ່ເດ້ ຫິວເຂົ້ານີ້. ມີໝາກກ້ວຍເຫີມແຖວນີ້? ຍັງ ໝາກກ້ວຍເຫີມ ບໍ່ມີ ກ້ວຍເຫີມຈີ່ ມີ ແຊບເດ້. ໃສ? ກ້ວຍນີ້ ກ້ວຍຂາວລະ. ເອີ ເຈົ້າ ກ້ວຍເຂົາບໍ່ເອົາເດ້ ເຂົາຊິໃຫ້ເນາະ. ຢ້ານເຂົາໃຫ້. ປີ້ງແຊບໄດ໋ເນາະ ເຈ້ຍເອີຍ. ແຊບ. ກ້ວຍເຫີມນະ ມັນຊິສົ້ມໆນະ ມັນຫວານສົ້ມໆ ມັນໆ ໂອ້ຍ ເວົ້າມາແລ້ວແຊບໄປເດີເນາະ. ໂດຍ ນີ້ແຫຼະ ເອີ ຢູ່ສວນກໍມີ. ຢູ່ສວນມີຢູ່. ຢູ່ສວນມີຢູ່. ໂດຍ ແຕ່ບໍ່ມີເວລາ. ເອີ ຄັນມີເວລາກະເອົາມາຫ້ອຍໄວ້ກະໄດ້ເນາະ. ເອີ ກ້ວຍແກ່ກ້ວຍເຫີມນັ້ນ ຈັກເຄືອຈັກໃດ ໂດຍ ດີກວ່າຖິ້ມໃຫ້ມັນອັນຕົກເຫ່ຍຢູ່ສວນ ໂດຍ ເນາະ. ເອົາມາຫ້ອຍໄວ້ນີ້ ເພາະວ່າທີມງານເຂົາມາຫິວເຂົ້າຫິວນ້ຳ ພໍໄດ້ບິດແດ່. ເປີດໄຟດອກຫິວ ບໍ່ເພິ່ງຫິວ ຫິວເຂົ້າແລ້ວບາດນີ້ເນາະ. ເອີ ເອົາ ເອົາ ສົມບັດຂອງນ້ອງອາເຈືອງເດ້ ລາວວ່ານີ້ ລາວຕັ້ງແຕ່ຄາວລາວໄປເຮັດງານຢູ່ນຳຫວຽດແມ່ນບໍ່ ອາເຈືອງ? ແມ່ນ ເຮັດນຳຫວຽດໄດ້ໂຕນີ້ ໄດ້ໂຕນີ້. ໂດຍ ລາວ ຕອນນັ້ນລາວຊື້ໃຫ້ ແລ້ວກະ ເອີ ຊື້ກໍບໍ່ແພງ. ເອົາ ຄືຢາກແດງເນາະພີ່ນ້ອງ. 300,000 ກີບ. 300,000. ໂດຍ ຕອນນັ້ນລາວຊື້ມາໃຫ້ນອນເຝົ້າສວນລາວເລີຍ. ເຮີ້ຍ ຄືຢາກແດງ. ເຮົາໄປເບິ່ງການຕຽມງານຕຽມການຂອງນ້ອງອາເຈືອງ ເພິ່ນວ່າມີຫຍັງແດ່. ມື້ເວັນນີ້ກະ ໂອ້ ລືມແລ້ວ ມີນ້ຳ. ມີນ້ຳ. ໂດຍ. ລືມວ່າມີນ້ຳໃສ. ໂດຍ. ເອີ 20 ແພັກ. 20 ແພັກ ພໍຢູ່ບໍ່ 20 ແພັກເນາະ? ໂດຍ. ເບິ່ງກັນເດີພີ່ນ້ອງເດີເນາະ ເພື່ອຊິຮອດມື້ວັນງານ. ລືມແລ້ວ. ເອົາ ມື້ເວັນນີ້ໄດ້ຍໍຊ່ອຍນ້ອງເພິ່ນຢູ່ສາມແພັກພີ່ນ້ອງເນາະ. ໂດຍ. ແຕ່ພໍດີມາທັນສ່ຳນັ້ນ. ໂອ້ໂຫ ເອົາເນາະ ອາດຊິໄດ້ເຫັນແຕ່ໃນຊ່ອງອື່ນ. ເອົາ ໄຟຄືບໍ່ເປີດບໍ່ໄດ້ບໍ່ເນາະ? ມັນຍັງບໍ່ຮຸ່ງ ຍັງບໍ່ເປີດ. ຍັງບໍ່ຮຸ່ງ. ເປີດເອງມັນ. ເອີ ຊິເຫັນບໍ່? ດຽວແປັບໜຶ່ງ ໂອເຄເນາະ. ເອີ ໃສ່ພີ່ນ້ອງ 20 ແພັກ. ໂດຍ. ທາງບໍ່ຊຽງເພິ່ນ. ໂດຍ ເນາະ ລືມບອກອ້າຍ. ເອີ ເອົາ ເອົາ ບໍ່ເປັນຫຍັງ. ກິນເລີຍ. ກິນເລີຍ. ໂດຍ. ເອົາໄວ້ກ່ອນ ເອົາໄວ້ທາງໃຫ້ແຂກຄົນເພິ່ນກິນກໍໄດ້ເນາະ. ທາງອ້າຍບໍ່ຍາກ ອ້າຍກິນນ້ຳໃສ່ກໍໄດ້ເດ້. ໂດຍ. ບອກບໍ່ຊຽງວ່າທີມງານຢາກນ້ຳກະເອົາກິນເນາະ. ເອີ ເອົາ ອ້າຍຍັງບໍ່ທັນຢາກ ເອົາໄວ້ຜູ້ອື່ນຊະເດີນ້ອງເດີ. ຂອບມຸກຂອບໃຈຫຼາຍໆ. ໂດຍ. ເອີ ນ້ຳໃນລົດອ້າຍມີຢູ່. ໂດຍ. ເນາະ ເອົາໄວ້ໃຊ້ຕົວຈຳເປັນ. ໂອ້ຍ ເມຍລາວຂຶ້ນມານີ້ ລາວວ່າລາວຮ້າຍພີ່ນ້ອງເນາະ. ຮ້າຍເລີຍ. ເອີ ເຮືອນຊິເປື້ອນລາວວ່າ ແຕ່ລາວເອົາຈັກຂຶ້ນມາໄວ້ຢູ່ເທິງເຮືອນນີ້ ຄັກອີ່ຫຼີອັນນີ້ເນາະ. ເອີ ເອົາ ໂອ້ ລົມນີ້ເຂົ້າດີເນາະທາງນີ້ເນາະ. ໂດຍ. ເຢັນໂວຍໂວຍພີ່ນ້ອງເນາະ. ເອີ ເອົາ ເອົາ ເຫຼືອມມາພື້ນກັນເລີຍເນາະ. ໂດຍ. ທາແລັກເກີເນາະ. ເອີ ນີ້ເດ້ ໄປຕິດໄມ້ເຊັດອອກສະຫຼາກປະມານນີ້ເລີຍເນາະ. ເບິດຈັກແຜ່ນເນາະ ເຈືອງບ້ານເຈົ້ານີ້? 85. 85 ແຜ່ນ. ເຫຼືອຜູ້ເຂົາຕັດ. ເອີ 85 ແຜ່ນ. ເອີ ໂອ້ຍ ບ້ານນ້ອງເຈືອງນີ້ແຮງຊິຂັງຫຼາຍກວ່າບ້ານນ້ອງຕົ້ນກ້າຕິເນາະ. ໂດຍ. ເອີ ເອົາ ເອົາ ພີ່ນ້ອງເນາະ ລຸ້ນເບິ່ງ. ຕາມເບິ່ງນີ້ ຂ້ອຍວ່າບ້ານນ້ອງອັນນັ້ນຊິກວ້າງກວ່ານີ້ບໍ່ ຫຼືແນວໃດ? ມັນຮຶກກວ່າຊື່ນານີ້ເນາະ. ເອີ ນີ້ເດ້ເນາະ. ເປັນໃດພີ່ນ້ອງ ສວຍງາມບໍ່? ເນາະ ໄມ້ລາວເຄືອບແລັກເກີເງົາວິບວັບວິບວັບຄັກອີ່ຫຼີນີ້. ປະຕູລາວກໍເດ້ນີ້ ຄຳວ່າໄມ້ເຫຼືອກໍໃສ່ເພິ່ນເຮັດປະຕູໃຫ້ຄືຊີ້ແຫຼະ. ໂດຍ. ເນາະ. ເອີ ກັນບໍ່ໃຫ້ນ້ອງພະລັກ. ມານັບເບິ່ງດູລູກຕິ່ງຈັກອັນນ້ອງນີ້? 20. 20 ອັນບໍ່? ໂດຍ. ທັງເບິດເທົ່າໃດ? ໂດຍ. ເອີ 20 ອັນເປະໆ ຫຼືບໍ່ ຫຼືວ່າ 20 ປາຍ? 20 ອັນເປະໆ. ໂອ້ ໂຕເນາະ ສອງມັດ. ໂດຍ. ຂ້ອຍຊິລອງຊື້ສອງມັດ ແລ້ວກໍອັນນີ້ບໍ່ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫຼືອອັນໜຶ່ງເດ້. ອໍ ເຫຼືອອັນໜຶ່ງ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15. ເອີ ໂອ້ ຂ້ອຍຊິໄດ້ຊື້ສອງມັດແລ້ວ ສັກກະແນວນີ້ເນາະ. 16 17 18 19 20. ອ້າວ 20 ເຫຼືອແຫຼະ. ບໍ່ພໍແລ້ວ 20. ບໍ່ ເຫຼືອ 20 40 ພຸ້ນ. ແທ້ແນ່ ໂອ້ຍ ຂ້ອຍກໍເລີຍຄິດຊື້ອັນ 20 ອັນ ວ່າຊິໄດ້ລົດຄ່າໃຊ້ຈ່າຍໄປອີກ ເພື່ອໄດ້ຊື້ຢ່າງອື່ນ. 40 ພຸ້ນລະ ໜຶ່ງ ສອງ ສາມ ສີ່ ຫ້າ ສີ່ມັດເດ້. ອໍ ສີ່ມັດ 40 ອັນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15. ເອີ ມັນຖີ່ໂພດເດ້ນີ້ ຂ້ອຍວ່າເນາະ. 18 19 20 21 22 23 24 25 26 27 28 29. ຫັ້ນນະ ມັນມີ 30 ນີ້. 31 32 33 34 35 36 37 38 39 39. 39. ເຫຼືອອັນໜຶ່ງ. ເອີ ເຫຼືອອັນໜຶ່ງ ໜຶ່ງ ສອງ ສອງ ສີ່ແລ້ວນີ້ ສີ່ ເທິງໆ ມີອີກບໍ່? ມີ. ອັນນີ້ສີ່ອັນເນາະ. ສົມມຸດ ເພາະວ່າເຂົາວ່າຊິປະມັນເຫຼືອເລີຍ ເພິ່ນກໍອັນນັ້ນນະ ເພິ່ນກໍເລີຍເອົາໃສ່ນີ້ໄປເລີຍຊະເນາະ. ຕາມຈິງກໍຊິໃສ່ເປັນໄມ້ແບບນັ້ນເອົາ ພີ່ນ້ອງ ໄມ້ແບບເທິງໆ ນີ້ເດ້. ໂດຍ. ຫຼືວ່າໄມ້ແບບນັ້ນນະ ໃສ່ແບບນັ້ນເອົາ ແຕ່ວ່າຊື້ມາເຫຼືອແລ້ວກໍເລີຍໃສ່ແບບນີ້ເລີຍຊະ. ໂດຍ. ກໍງາມຄືກັນເນາະ. ໂດຍ. ຖ້າວ່າ ໂອ້ ມີການດົມຢູ່ເດ້ ເອີຍເນາະ ລູບຄຳລູບຄຳຢູ່. ເບິ່ງໄປຍາມມັນຮົ່ມໆ ນັ້ນ ໂອ້ຍ ແຈ້ງອີ່ຫຼີ. ຍາມມັນຮົ່ມໆ ມັນແຈ້ງ ມັນເງົາ ມັນແບບອຶ້ມທຸ່ມ ມັນສີໃໝ່ອອກມາເນາະ. ມັນເຫຼື້ອມ. ມັນຕ້ອງອຶ້ມທຸ່ມຢູ່ລາວວ່າ. ໄດ້ຫຍັງກິນເຂົ້າແລງ ໄດ້ຫຍັງກິນເຂົ້າແລງມື້ນີ້? ຍັງບໍ່ມີຫຍັງກິນຊ້ຳ. ອາກ ໂອ້ຍ ແລ້ວກັນເດ້ ພະລັກເດ້ ພະລັກຊິໄດ້ຫຍັງກິນເຂົ້າຊະ ພະລັກເດ້. ພະລັກກິນແຕ່ອັນນັ້ນຈ້ຳ ຊີ້ນແຫ້ງ. ຊີ້ນແຫ້ງ. ຊີ້ນແຫ້ງຍັງໄມ້ໜຶ່ງ. ໃຊ່ ເອົາ ເຮົາຊິມາລອງເວົ້າເລື່ອງປ້າລຸງ FC ເພິ່ນວ່າໃຫ້ຂຶ້ນໄປນຳເຈົ້າເດ້ເນາະເຈີ. ໂດຍ. ເນາະ ເພິ່ນຢາກເຫັນໄດ໋. ໂດຍ. ທາງອ້າຍກໍຫາກໍມີເວລາອ່ານຄອມເມັນມື້ກີ້ນີ້ແຫຼະພີ່ນ້ອງເນາະ ເພາະວ່າແລ່ນໄປວຽກບ້ານນ້ອງຕົ້ນກ້າ ແລ່ນໄປເຊໂປນ ໄປຊື້ອຸປະກອນ ແລ້ວກໍແລ່ນຂຶ້ນມາຫາບ້ານນ້ອງຕົ້ນກ້ານີ້ເນາະ. ແລ້ວກໍແລ່ນມານີ້ຫາອາຈານລາວກັບບ່າວບຸນຢູ່ນີ້. ໂດຍ. ເຮືອນໃຜກໍ ເຮືອນສາວອີ່ຫຍັງກໍ ເຮືອນ ສາວ ແມ່ນ້ອງເອິງ ສາວເອິງເນາະ ແມ່ນ້ອງເອິງບໍ່ຊື່ເພິ່ນ. ແມ່ນ ແມ່ນ້ອງເອິງ. ແມ່ນ້ອງເອິງພີ່ນ້ອງເນາະ. ໂດຍ. ມື້ອື່ນເດີ ຢ່າລືມເດີ ບອກນ້ອງຊອນນຳໄດ໋. ໂດຍ. ມາຂຶ້ນເຮືອນຂຶ້ນຊານນຳກັນເດີ. ໂດຍ. ເຈົ້າໄດ້ໄປຂຶ້ນຢູ່ບໍ່ເຮືອນນ້ອງຊອນ? ຕອນນັ້ນຢ້ານ. ຢ້ານ. ໂດຍ. ຢ້ານທີມງານຖ່າຍ. ໂດຍ. ແບບເຮົາແບບຍັງບໍ່ລືມກັນເດ້. ຮູ້ແລ້ວວ່າໝູ່ກັບນ້ອງຊອນ ແຕ່ວ່າຍັງບໍ່ລືມ. ໂດຍ. ສອງມາກະບໍ່ມີຊົງມີເສື້ອໃນຕອນນັ້ນ. ຊົງເສື້ອບໍ່ມີໃສ່ ບໍ່ກ້າຍ່າງບໍ່ໃກ້ເນາະ. ໂດຍ. ຕອນນັ້ນມັດແຂນກໍຄືກັນ ມັດແຂນລົດ ມັດລົດ ບໍ່ມີຊົງມີເສື້ອ ບໍ່ກ້າໄປ. ແຕ່ງໂຕຫຼໍ່ໆເດີ ເພິ່ນເດີ ມີແຕ່ບໍ່ເສື້ອ ເສື້ອງາມ ຊົງງາມໃສ່. ມີແຕ່ເສື້ອ ຊົງຍັງບໍ່ມີ. ຊົງຍັງບໍ່ມີ. ໂດຍ. ໂອ້ຍ ເວົ້າເລື່ອງຊົງລືມ ເພິ່ນກໍບໍ່ເວົ້າມານີ້ກໍລືມອີກເດ້. ໂດຍ. ເນາະ ວ່າຊິເກັບເສື້ອຜ້າໂຕທີ່ມັນນ້ອຍຫັ້ນນະ ພີ່ນ້ອງ ທີ່ວ່າເພິ່ນບໍ່ໃສ່ແລ້ວ. ທາງແມ່ນ້ອງອິນເຕີເພິ່ນກໍອອກໄປຢູ່ເຮືອນປ້າຈົນ 5-6 ໂມງແລງ ເພິ່ນຈະເຂົ້າມາເຮືອນເນາະ. ໂດຍ. ເລີຍບໍ່ຄ່ອຍໄດ້ມີເວລາ ສ່ວນມາກກໍແທບຊິບໍ່ໄດ້ພັກເລີຍພີ່ນ້ອງ ຂາຍຂອງຕະຫຼອດ ກໍສ່ຳວ່າອອກໄປເຝົ້າຮ້ານໃຫ້ທາງປ້າລັດເລີຍນະ ປ້າເຊີເລີຍ. ໂດຍ. ເນາະ ກໍເລີຍເຝົ້າຊື່ໆ ກໍເລີຍຫາແນວມາຂາຍເນາະ ເພື່ອມີລາຍໄດ້ເພີ່ມເຕີມຈັກ 5 ຈັກ 10 ເນາະ ພໍໄດ້ຕື່ມກັນ ເກັບ 5 ເກັບ 10 ໄປເນາະ. ນັບຈາກໜ້ອຍຂຶ້ນໄປຫາຫຼາຍ ຄັນວ່ານັບຈາກຫຼາຍລົງມາຫາໜ້ອຍແນວໃດກໍເບິດເລີຍເນາະ. ໂດຍ. ເອົາເນາະ ມີແຕ່ວ່າມື້ອື່ນເນາະ. ໂດຍ. ດຽວອ້າຍຊິຫາມາໃຫ້ມັນໄດ້ສົ່ງເດີ ເພາະວ່ານີ້ໄດ້ເນາະ ຢູ່ໃນຕູ້ ຢູ່ໃນເຮືອນນັ້ນ ເຮືອນຢູ່ບ້ານໂຄກແຫຼະພີ່ນ້ອງເນາະ ເຮືອນຊາວຄຳນາງຫັ້ນແຫຼະ. ໂດຍ. ເນາະ ເປັນຊົງຄາດິບ ມັນຢາກອອກສະໄຕລ໌ຜູ້ຍິງແດ່ໜ້ອຍ. ໂອ້ ເວົ້າຫຼາຍເທື່ອແລ້ວ ເວົ້າແລ້ວເວົ້າອີກ ກໍອາຍເຈົ້າຂອງແດ່ນີ້ກໍໄດ້. ບອກທາງແມ່ນ້ອງອິນເຕີວ່າ ອັນນ່າ ອັນ ແມ່ນ້ອງອິນເຕີ ອັນເຈົ້າວ່າງ ອັນເກັບເສື້ອຜ້າໂຕທີ່ຂ້ອຍບໍ່ໄດ້ໃສ່ໃນຕູ້ ໂຕຂາວນ້ອຍໆ ອອກມາໃຫ້ນ້ອງເດີ ນີ້ເດີວ່າ. ໂດຍ ເພິ່ນວ່າເນາະ. ໂດຍ. ກັບມາແຕ່ຂອງເວັນ ເພິ່ນຊິເກັບໃຫ້ ເພິ່ນວ່າ. ກັບມາບັດໃດກະມາຮອດເຮືອນກະ 6 ໂມງ 6 ໂມງເຄິ່ງແຕ່ລະມື້ພີ່ນ້ອງເນາະ. ໂດຍ. ລູກສາວກະພາລູກສາວອາບນ້ຳ ເພື່ອລູກຕ້ອງນອນອີກແລ້ວ ບາດບໍ່ມີເວລາໄປເກັບໃຫ້ອີກ. ໂດຍ. ກະປີ 2 ເດືອນ ປີ 3 ເດືອນເດ້ ລູກສາວນີ້ກໍໄດ້. ເອົ້າ ເດືອນໃດກໍ 10 ບໍ່ ນ້ອງອິນເຕີເກີດເດືອນ 10 ບໍ່ ເດືອນ 10 ບໍ່ ຄືເດືອນ 10 ຫຼື 11 ນີ້ແຫຼະພີ່ນ້ອງເນາະ. ປີມັງກອນພໍດີນ້ອງອິນເຕີເກີດ. ດຽວຊິໄປໄລ່ເບິ່ງຕື່ມອີກພີ່ນ້ອງເນາະ ຢາກລືມເລີຍເດ້ ເພາະວ່າໂທລະສັບກໍຖ່າຍຫຍັງເກັບໄວ້ກໍບໍ່ໄດ້ເນາະ ຄວາມຈຳມັນເຕັມແລ້ວພີ່ນ້ອງເນາະ. ໂດຍ. ແຕ່ເຫິງແລ້ວໂທລະສັບກໍໄດ້. ໂດຍ. ຕັ້ງແຕ່ຜູ້ໄດ້ລະ 2 ປີ 4 ປີ ໂດຍ 3 ປີເນາະ 3 ປີ ປະມານ 3 ປີ ເກືອບ 4 ປີແລ້ວ ໂທລະສັບເຄື່ອງນີ້ກໍໄດ້ ໃຊ້ສົມບຸກສົມບັນນີ້ໄດ້. ໂດຍ. ຄຸ້ມ ແບບວ່າຄຸ້ມໃນຄຸ້ມຫັ້ນນະ ຊື້ມືສອງກໍໄດ້. ໂດຍ. ມັນບໍ່ຄຸ້ມນີ້ກໍສາຍສັກແບັດນີ້ແຫຼະພີ່ນ້ອງເນາະ. ເປືອງຕົວນີ້. ເກີບນີ້ຈະມີໃສ່ລະບໍ່? ເກີບງາມ ເກີບງາມ. ເກີບມັນຂາດໝົດແລ້ວ. ເກີບຂາດເບິດແລ້ວ. ໂດຍ ຢືມພຸ້ນ ຢືມເກີບອັນນັ້ນນ້ອງເມຍ. ຢືມເກີບນ້ອງເມຍໃສ່. ໂດຍ ມັນກໍຂາດຄືເກົ່າ. ຂາດຄືເກົ່າອີກ. ໂດຍ ນີ້. ໂອ້ຍເນາະ. ເກີບນ້ອງເມຍແຫຼະ ເອົາມາຈາກແຕ່ບ້ານ. ຂາດຄືເກົ່າ. ຂາດອີກຄືເກົ່າ. ໂດຍ ແລ້ວກັນມາຕອນນີ້. ຈຳເປັນໃສ່ເກີບຕົວນີ້. ມັນປຽກບໍ່ ຈະເກີບອັນນີ້? ປຽກ. ໂອ້ ກະຕີນອັນນັ້ນແຫຼະ. ຂໍໂທດຂໍອະໄພພີ່ນ້ອງເນາະ ເທົ້າມັນກະເຈັບແຫຼະ ມັນກະເປັນແບບນ້ຳກັດເດ້. ໂດຍ. ຕາກແຫ້ງ ໃສ່ເກີບເປືອງຄືກັບອ້າຍເລີຍ. ອ້າຍກໍໃສ່ເກີບເປືອງ ຕ້ອງຫາລຸ້ນແບບຫຍິບໄດ້ເດ້ພີ່ນ້ອງເນາະ. ໂດຍ. ອັນຊື້ມາຕ້ອງໄປຫຍິບກ່ອນເດ້ນີ້. ໂດຍ. ໄປຫຍິບໃໝ່ໄດ້. ຄັນບໍ່ຫຍິບ ອ້າຍໃສ່ຂາດແລ້ວ ປະມານ 2 ອາທິດກໍຂາດແລ້ວ ຫຼືວ່າອາທິດໜຶ່ງນີ້ ແຕ່ນີ້ກໍຍັງຫຼວມໝົດເລີຍ. ໂດຍ. ໃສ່ແລ້ວຫຼວມໝົດເລີຍ. ຄຸ້ມຢູ່ ຖ້າວ່າຊື້ໂຕແບບວ່າ ໂຕແບບມີຫຍິບໄດ້ຫັ້ນນະພີ່ນ້ອງເນາະ. ລອງເທົ້າແບບຫຍິບໄດ້ນະ ຖ້າເກີດເປັນແບບ ເປັນຟອງນ້ຳເລີຍ ເປັນໂຟມ ເປັນຟອງນ້ຳເລີຍ ສາຍມັນແຫວ່ງ ມັນຂາດເລີຍໂຕນັ້ນ. ໂດຍ. ລອງເທົ້າທີ່ວ່າກິນຂາຊ່ວງສົງການຂຶ້ນມາພີ້ ໂອ້ ບໍ່ໄຫວນະກໍໄດ້. ເອົາ ຫຼາຍມື້ເດ້ບໍ່ໄດ້ເຫັນນ້ອງຊອນ ເຫັນນ້ອງຊອນມື້ດຽວ ມື້ນັ້ນເພິ່ນລ້າງລົດຍາມຄ່ຳຄືນພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ພໍ່ລຸງເບິ່ງ. ເອົາ ພໍດີຟ້າວເຂົ້າມາຫານ້ອງກັນເຈືອງແດ່ເນາະ. ເອົາ ຍິນດີນຳເດີ. ໂດຍ. ເນາະ ຂຶ້ນບ້ານໃໝ່ໄຊຍາງາມ. ໂດຍ. ຕັ້ງມົກຕັ້ງໃຈເອົາແລ້ວບາດນີ້. ໂດຍ. ເນາະ ຊ້າໆ ໄດ້ພ້າເຫຼັ້ມງາມ ເຮັດຫຍັງກໍຄ່ອຍເຮັດຄ່ອຍທຳໄປເນາະ. ປູກພືດຜັກສວນຄົວກໍຄ່ອຍເຮັດໄປ. ໂດຍ. ປູກມາ ຫຍັງກໍ ກຶ່ງ ໂດຍ ກຶ່ງເນາະ ກຶ່ງ ຕຽວ ກຶ່ງ ຕຽວ ກຶ່ງກັບຕຽວນີ້ໃຊ້ປະຈຳວັນເລີຍພີ່ນ້ອງເນາະ. ໂດຍ. ພິກກັບບັກເຂືອນີ້ ຖ້າວ່າມີທຸກມື້ ກິນທຸກມື້ກໍໄດ້ບັກເຂືອເນາະ. ຈີ່ ແລ້ວກໍ ຈີ່ ຈ້ຳແຈ່ວ ໂອ້ ຈີ່ບັກເຂືອ ແມ່ນແລ້ວ ເຂືອເຜົາ. ໂດຍ. ເວົ້າມາແລ້ວກໍຢາກພີ່ນ້ອງເນາະ. ເບິດແລ້ວບໍ່ ເຂືອເຈົ້າ? ເບິດແລ້ວ ເບິດແລ້ວ. ອັນນັ້ນເມຍລັກກິນ. ເມຍລັກກິນ. ໂດຍ ເຮົາເອົາ ຢາກເອົາໄວ້ໃຫ້ມັນໃຫຍ່ ບັດເຮົາໄປ ເມຍກໍລັກກິນ. ເມຍລັກກິນອີກ. ໂອ້ ນ້ອງຮາງ ເຈົ້າລັກກິນມະເຂືອ ເຈົ້າລັກກິນກຶ່ງໜໍ່ເຈືອງບໍ່? ເອີ ເຮົາຕົ້ມ ເຮົາຕົ້ມກິນ. ມັນຍັງບໍ່ທັນໃຫຍ່ ໃສ່ໂລດແມ່ນບໍ່? ໂດຍ. ເຈົ້າກະເດັດນີ້ຊື້ມາຝາກນຳ ຄືຊິມັກເລີຍເນາະ ເປັນອາຫານຫຼັກເລີຍກໍໄດ້ແມ່ນບໍ່ທາງນີ້? ໂດຍ. ແມ່ນເດ້ພີ່ນ້ອງເນາະ. ໃນບ້ານເຮົາແຕ່ກີ້ກະໜຽນບັກເຂືອ ຊຸບບັກເຂືອເນາະ ຕຳບັກຫຸ່ງກັນໃສ່ບັກເຂືອ. ໂອ້ ບັກເຂືອນີ້ຖືວ່າອັນນັ້ນເດ້ ບັກເຂືອນີ້ຖືວ່າອາຫານແບບກິນແທບທຸກມື້ກໍໄດ້ຫັ້ນນະ. ໂດຍ. ຕອນແຕ່ກີ້ອ້າຍບໍ່ໄດ້ມັກກິນເດ້ລາບບັກເຂືອນີ້. ໂດຍ. ເຫັນໃນມັນແລ້ວບໍ່ມັກຫັ້ນນະ. ໂດຍ. ຢ້ານແບບມັນເປັນຂີ້ແມງເປັນຫຍັງນີ້ ຄືຄູ່ມື້ນີ້ວ່າ ຫຍ້ຳພວດພວດຄັກຄືຫຍັງເດ້ເນາະ. ຄັກແລະ ຈີ່ແລ້ວກໍອັນນັ້ນຕຳ. ຈີ່ແລ້ວກໍຕຳເນາະ ໃສ່ເກືອ ແປ້ງນົວ ປາແດກ. ໂດຍ ແຊບ. ໂອ້ຍ ເວົ້າແລ້ວຢາກ. ນັ້ນນະເນາະ ໜຽນບັກເຂືອບ້ານເຮົາເອີ້ນເນາະ ຫຼືວ່າຊຸບບັກເຂືອວ່າຊັ້ນຊະ. ໃສ່ໝາກປີອີກ. ໃສ່ປີນຳບໍ່? ໂດຍ. ໂອ້ ໂຕໃສ່ປີນີ້ອ້າຍຍັງບໍ່ເຄີຍກິນເດ້. ໂດຍ. ເອົ້າ ເລີ່ມຊິບໍ່ໜາວ ຄ່ຳມາແລ້ວ ແຕ່ວ່າຂີ່ລົດນີ້ໜາວ ກໍທຳມະດາເດ້ ມື້ນີ້ກໍຖືວ່າບໍ່ໜາວ ຕອນນີ້ຫັ້ນນະ. ໂດຍ. ແຕ່ຕອນເວັນ ໂອ້ຍ ລົມ ໂອ້ຍ ໂວຍ ໜາວພີ່ນ້ອງເນາະ ຝົນແບບວ່າລົງເມັດນຳໜ້ອຍໆໜຶ່ງ ປ່ອຍເປັນປ່ອຍຝົນຫັ້ນນະ. ໂດຍ. ມັນຈະພາຍຸເຂົ້າຫວຽດມື້ນີ້. ເອົາ ອ້າຍໄປກ່ອນເດີຊັ້ນເດີເນາະ. ໂດຍ. ຄ່ຳມືດຕື່ນຫູຕື່ນຕາແລ້ວ. ໂດຍ. ມີແຕ່ພົບພໍ້ກັນຄລິບໜ້າ ສຳລັບຄລິບນີ້ ໂດຍ ທາງບ່າວເຜິ້ງ ແລະກໍນ້ອງອາເຈືອງ ໂດຍ ຂໍກ່າວຄຳວ່າສະບາຍດີເຈົ້າເນາະ. ເອົາ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍໄລຄືເກົ່າພີ່ນ້ອງເນາະ. ໄປແລ້ວເນາະ ສະບາຍດີເຈົ້າ.